ໄມ້ສັງໄພມັນກໍທົນໄດ້ພີ່ນ້ອງເອີຍ ທົນໄດ້ຫຼາຍປີຢູ່. ຍົກຂຶ້ນສູງໆ ບາດນີ້ພີ່ນ້ອງ ໃຫ້ນ້ຳມັນໄຫຼຄັກໆ ກໍພໍອ້າຍທຽວຍົກຂຶ້ນ. ສັງກະສີ 10 ແຜ່ນພີ່ນ້ອງ 10 ແຜ່ນນີ້ກໍ 500,000 ຄືວ່າ 500,000 ນີ້ແຫຼະ ແຜ່ນໜຶ່ງນະ 57,000 ກີບພີ່ນ້ອງ. ສະແລັມນ້ອຍ ຄັນຄູນເບິ່ງກະຊິປະມານ 500,000 500,000 ປາຍແຫຼະພີ່ນ້ອງ. ໃຫ້ມັນກວ້າງນະພີ່ນ້ອງ ສະແລັມນ້ອຍກໍເລີຍຍ້າຍມຸມໃໝ່ພີ່ນ້ອງ ແລ້ວເຮັດສູງຂຶ້ນກວ່າເກົ່າ. ຕອນທຳອິດນະມັນຕ່ຳ ປວກຊິຂຶ້ນ ແລ້ວກະນ້ຳຝົນຕົກໃຫ້ມັນໄຫຼໄປທາງພື້ນມັນໄດ້ຫັ້ນນະພີ່ນ້ອງ. ອັນນີ້ກະຍັງບໍ່ທັນຈັດຢູ່ຕຽງນະພີ່ນ້ອງ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບັນຍາກາດຕອນແລງໆແດ່ ສະແລັມນ້ອຍ ມື້ເຊົ້ານີ້ກະຄາບເຊົ້າຫັ້ນແຫຼະພີ່ນ້ອງ. ນ້ອງໄຜ່ກັບນ້ອງຊາຍໂທມາ ໄປເກັບດັກແດ້ກໍໄດ້ຫຼາຍເຕີບ ມາຂົ້ວກິນແຫຼະຕອນທ່ຽງຕອນເພນນີ້ພີ່ນ້ອງ. ເພາະວ່າຕັ້ງແຕ່ມາແຕ່ບ້ານພີ່ນ້ອງ ກະສະແລັມນ້ອຍກໍເປັນສີເມັດໆແດ່ ເປັນສີເມັດໆແດ່ ເພາະວ່າບໍ່ສະບາຍພີ່ນ້ອງ ເປັນຫວັດ ສຽງຍັງທຸ່ມໆຢູ່ນີ້ ສຽງຍັງເຄືອໆຢູ່ ເປັນຫວັດ. ແລ້ວກະມື້ມາຫັ້ນກະກິນຢາ ແລ້ວກະນອນພັກຜ່ອນພີ່ນ້ອງເອີຍ ຄາບແລງນະ. ບັດນີ້ມື້ຕໍ່ມາກະລຸຍງານຕໍ່ເລີຍພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບ. ໄປຫາໄມ້ສັງໄພມາ ແລ້ວກະມາເຮັດໂຄງຕູບນີ້ແຫຼະ ເຮືອນຄົວພີ່ນ້ອງ. ດຽວຊິພາພີ່ນ້ອງໄປເບິ່ງໄປຊົມນຳກັນ ເພາະວ່າຊ່ວງສະແລັມນ້ອຍເມືອບ້ານນະພີ່ນ້ອງ ເພາະວ່າມີເອື້ອຍໃຈດີທາງຕ່າງປະເທດນະ ເພິ່ນຝາກເງິນມາໃຫ້ນຳບ່າວພາມີ ກໍໄດ້ນຳກັນ ບ່າວພາມີແດ່ ນ້ອງໄຜ່ ສະແລັມນ້ອຍແດ່ເນາະ ເຂົາບ່າວເກັ່ງໄດ້ນຳກັນນີ້ແຫຼະ ໂທກັນນີ້ແຫຼະພີ່ນ້ອງ. ຊ່ວງນັ້ນເພິ່ນໃຫ້ກໍພໍດີໄດ້ເມືອບ້ານພີ່ນ້ອງ ຈ້າງລົດເມືອກໍເບິດ ຄ່າເມືອລ້າໆນະພີ່ນ້ອງ 150,000 ຄ່າລົດນະ. ແຕ່ຂາກັບມາ ສະແລັມນ້ອຍມີເຂົ້າມີຫຍັງນຳ ເຄື່ອງຫຼາຍຢ່າງ ກະເພິ່ນໄລ່ເອົານະ 300,000 ພີ່ນ້ອງ ທົບເຄິ່ງ ສ່ຳກັບຄົນຄົນໜຶ່ງ ຄ່າເຄື່ອງກໍໄດ້ພີ່ນ້ອງ ກໍເລີຍເປັນ 300,000 ລວມເຖິງຂາໄປຂາກັບກໍເບິດ 450,000 ພີ່ນ້ອງ. ຄ່າລົດແພງ ນ້ຳມັນແພງພີ່ນ້ອງເອີຍ. ແລ້ວກໍໃຄແຕ່ບ່າວພາມີເພິ່ນເອົາເງິນມາໃຫ້ ຊ່ວງນັ້ນກໍເລີຍພໍໄດ້ກັບບ້ານຫັ້ນແຫຼະພີ່ນ້ອງ. ແລ້ວກໍເມືອມັດແຂນສົມມາພໍ່ແມ່ແດ່ ເງິນທີ່ບ່າວພາມີເອົາມາມອບໃຫ້ມື້ກ່ອນນະ. ແຕ່ກໍບໍ່ຮູ້ວ່າເພິ່ນເປັນໃຜ ຜູ້ເພິ່ນມອບໃຫ້ກໍໄດ້ພີ່ນ້ອງ ຮູ້ແຕ່ວ່າເປັນເອື້ອຍໃຈດີທາງຕ່າງປະເທດ ເພິ່ນມອບໃຫ້ພີ່ນ້ອງ ກໍເລີຍພໍໄດ້ໂອກາດເມືອບ້ານ ກໍພໍໄດ້ມີແບ່ງໃຫ້ພໍ່ໃຫ້ແມ່ນຳແດ່ ແລ້ວກໍຈ້າງລົດມາ ກໍຖືວ່າໂລ່ງໃນອົກໄປຫຼາຍເຕີບພີ່ນ້ອງ. ໄດ້ເມືອຫາພໍ່ຫາແມ່ກໍດີໃຈຫຼາຍເຕີບຫັ້ນແຫຼະພີ່ນ້ອງ. ເຮົາກໍເງິນຄຳກໍມີຢູ່ ແຕ່ກໍບໍ່ເຖິງຂັ້ນຊິຫຼວງຊິຫຼາຍເນາະພີ່ນ້ອງ. ເພິ່ນໄດ້ມາຕື່ມມາແຖມໃຫ້ ເຮົາກໍດີໃຈຫັ້ນແຫຼະພີ່ນ້ອງ ພໍຫຼຸດຜ່ອນໃນໂຕເອງລົງຫັ້ນນະພີ່ນ້ອງ ກໍດີໃຈຫຼາຍ. ຂອບບຸນຂອບຄຸນເອື້ອຍໃຈດີຫຼາຍໆເດີ. ອັນນີ້ກໍນົບມືດຽວ ກໍບໍ່ໃຫ້ຖືສາສະແລັມນ້ອຍ ເພາະວ່າບໍ່ມີຂາຕັ້ງກ້ອງພີ່ນ້ອງເອີຍ ຂາຕັ້ງກ້ອງມັນເພ ແລ້ວກະຍັງບໍ່ທັນແປງຢູ່ພີ່ນ້ອງ. ແລ້ວຈັ່ງຊິແປງຄືນໃໝ່ ຈັ່ງຊິໃຊ້ ກໍຍັງໃຊ້ໄດ້ຢູ່ຫັ້ນແຫຼະພີ່ນ້ອງ ແຕ່ແປງເອົາ. ແລ້ວກະຂອບບຸນຂອບຄຸນເອື້ອຍຫຼາຍໆຫັ້ນແຫຼະທີ່ເພິ່ນຊ່ອຍເນາະ. ແລ້ວກະມີແມ່ອະລຸນທາງຝັ່ງໄທພີ່ນ້ອງ ຊ່ວງສະແລັມນ້ອຍເມືອບ້ານ ເພິ່ນໂອນມາໃຫ້ສະແລັມນ້ອຍກະ 1,000 ບາດພີ່ນ້ອງ. ເພິ່ນກະຢາກໃຫ້ເອົາໄວ້ໃຊ້ຈ່າຍໃນຄອບຄົວນີ້ແຫຼະພີ່ນ້ອງ ແລ້ວແຕ່ເຮົາ ແລ້ວແຕ່ສະແລັມນ້ອຍເພິ່ນເວົ້າ. ແຕ່ສະແລັມນ້ອຍກະບໍ່ໄດ້ໄປໃຊ້ຈ່າຍທົ່ວທີບ ເງິນຈຳນວນທີ່ເພິ່ນໃຫ້ ທັງສອງທ່ານເພິ່ນໃຫ້ມາກະດຶງຈ້ອງໃສ່ກັນຫັ້ນແຫຼະພີ່ນ້ອງ. ແລ້ວກະມາຊື້ສັງກະສີເຫຼືອມາແຕ່ບ້ານຫັ້ນນະພີ່ນ້ອງ ກໍໄດ້ມາ ໄດ້ສັງກະສີອີກ ມາມຸງຕູບພີ່ນ້ອງເອີຍ. ຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ. ເວົ້າຫຼາຍ ແລະ ຂອບບຸນຂອບຄຸນຫຼາຍໆເດີ ເອື້ອຍໃຈດີທາງຕ່າງປະເທດ ແລ້ວກະແມ່ອະລຸນເດີ ຂໍໃຫ້ທັງສອງທ່ານຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ເຮັງໆລວຍໆ ຄອບຄົວກໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ໄປພີ່ນ້ອງ ໄປເບິ່ງໄປຊົມນຳກັນ ຕູບສະແລັມນ້ອຍ ມຸງຫຼັງຄາໃໝ່ພີ່ນ້ອງ ຕໍ່ເຕີມອອກເຮືອນຄົວ ໄປເບິ່ງນຳກັນພີ່ນ້ອງ. ຄ່ຳແລ້ວມື້ນີ້ ເກືອໃກ້ແລ້ວ ແລ້ວມາຖ່າຍໃຫ້ພີ່ນ້ອງເບິ່ງກ່ອນທາງເຮືອນຄົວບັດນີ້. ໄປພີ່ນ້ອງ ໄປເບິ່ງນຳກັນ ຕູບກະມຸງແລ້ວແຫຼະພີ່ນ້ອງ. ພໍດີວ່າໄດ້ໄມ້ສັງໄພລຳໃຫຍ່ມາ ໄປຂໍຊື້ນຳເພິ່ນ ກໍເລີຍປ່ຽນເສົາຕູບໃໝ່ທາງໜ້ານີ້ພີ່ນ້ອງ. ໄມ້ສັງໄພມັນກໍທົນໄດ້ພີ່ນ້ອງເອີຍ ທົນໄດ້ຫຼາຍປີຢູ່. ຍົກຂຶ້ນສູງໆ ບັດນີ້ພີ່ນ້ອງ ໃຫ້ນ້ຳມັນໄຫຼຄັກໆ ກໍພໍອ້າຍທຽວຍົກຂຶ້ນ. ກະຊິມີປ່ຽນແປງກໍຄືກອງພື້ນພີ່ນ້ອງ. ປົກກະຕິມັນຊິກອງຍາວເຂົ້າມາຮອດພີ້ພີ່ນ້ອງ ຮອດປະມານນີ້ແຫຼະ ອອກໄປຮອດເສົາໂຕນັ້ນ. ແຕ່ບັດນີ້ມາອ້ອຍມາທາງນີ້ແລ້ວພີ່ນ້ອງ ລ່ວງນີ້ກອງບໍ່ທັນແລ້ວ ເຮັດມື້ນີ້ແຫຼະພີ່ນ້ອງ. ຈັ່ງເປັນສີເມັດໆແດ່ນະ ຄາເຮັດວຽກພີ່ນ້ອງ ແລ້ວກະບໍ່ມີຂາຕັ້ງກ້ອງແດ່ ບໍ່ທັນແປງ ກໍເລີຍວ່າບໍ່ມີແນວຖ່າຍ ກໍເລີຍວ່າ ເອົ້າ ຕອນເຮັດວຽກນະບໍ່ໄດ້ຖ່າຍດອກພີ່ນ້ອງ. ມາແລ້ວບໍ່ລູກ? ໂດຍ ໂດຍ ກໍເລີຍວ່າຊິມາຖ່າຍໃຫ້ພີ່ນ້ອງເບິ່ງນີ້ແຫຼະນີ້. ອັນນີ້ກະຕຽງໃໝ່ພີ່ນ້ອງ ທາງແມ່ບຸນທະວີເພິ່ນຊື້ໃຫ້ຫັ້ນແຫຼະພີ່ນ້ອງ ເພາະວ່າເພິ່ນກະຢາກໃຫ້ເອົາມາໃສ່ເຮືອນຄົວນີ້ແຫຼະພີ່ນ້ອງ ພໍໄດ້ນັ່ງບ່ອນໃສ່ ເຮົາຊິຍາມເວລາເຮັດຢູ່ເຮັດກິນນະ ຊອຍຫັ້ນຊອຍນີ້ ຕຳຫັ້ນຕຳນີ້ ມັນບໍ່ມີບ່ອນນັ່ງປານໃດພີ່ນ້ອງ ກໍເລີຍມາຕຳຢູ່ໂຕນີ້ນຳກັນກັບຕຽງໄວ້ນັ່ງນີ້ແຫຼະພີ່ນ້ອງ. ກໍເລີຍວ່າຍາກ ກໍເລີຍວ່າແມ່ເພິ່ນຊື້ໃຫ້ສອງອັນພີ່ນ້ອງ. ກໍຂອບບຸນຂອບຄຸນແມ່ບຸນທະວີຫຼາຍໆເດີ ທີ່ຊື້ໃຫ້ລູກ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີ. ມາແຕ່ບ້ານກໍມາເຮັດວຽກຕໍ່ເລີຍແຫຼະພີ່ນ້ອງເອີຍ. ພໍດີວານນີ້ເຮັດກັບພໍ່ອ້າຍເທວສອງຄົນ ເຮັດໂຄງມັນແລ້ວ ຕັ້ງເສົາແລ້ວເບິດແລ້ວກະ ໝູ່ອອກມາ ເພິ່ນກໍມາມຸງຊ່ອຍພີ່ນ້ອງເອີຍ. ເພິ່ນມາຕັດຫຍ້າຢູ່ສວນເພິ່ນ ເພິ່ນເຫັນແລ້ວເພິ່ນມຸງຊ່ອຍ. ພໍດີຄ່ຳວານນີ້ພີ່ນ້ອງ ສັງກະສີ 10 ແຜ່ນພີ່ນ້ອງ 10 ແຜ່ນນີ້ກໍ 500,000 ຄືວ່າ 500,000 ນີ້ແຫຼະ ແຜ່ນໜຶ່ງນະ 57,000 ກີບພີ່ນ້ອງ. ສະແລັມນ້ອຍ ຄັນຄູນເບິ່ງກະຊິປະມານ 500,000 500,000 ປາຍແຫຼະພີ່ນ້ອງ. ແລ້ວກະຊື້ເຫຼັກຕະປູ ຕະປູຕອກສັງກະສີໂລໜຶ່ງ 60,000 ຊື້ເຫຼັກຕະປູ 10 ອີກ ມາຕອກເສົາໃຫຍ່ມັນພີ່ນ້ອງເອີຍ. ກອງພື້ນກະຫຍັບອອກແລ້ວພີ່ນ້ອງ ໃຫ້ມັນກວ້າງນະພີ່ນ້ອງ. ສະແລັມນ້ອຍກະເລີຍຍ້າຍມຸມໃໝ່ພີ່ນ້ອງ ແລ້ວເຮັດສູງຂຶ້ນກວ່າເກົ່າ. ຕອນທຳອິດນະມັນຕ່ຳ ປວກຊິຂຶ້ນ ແລ້ວກະນ້ຳຝົນຕົກໃຫ້ມັນໄຫຼໄປທາງພື້ນມັນໄດ້ຫັ້ນນະພີ່ນ້ອງ. ອັນນີ້ກະຍັງບໍ່ທັນຈັດຢູ່ຕຽງນະພີ່ນ້ອງ ແຕ່ວ່າຍັງຈັດບໍ່ທັນແລ້ວພີ່ນ້ອງ. ຕຽງກະເອົາເຂົ້າໄວ້ກ່ອນ ເພາະວ່າຢ້ານຝົນຕົກຮຳ ກະເລີຍເອົາເຂົ້າໄວ້ໃນ. ອັນແຖວບ່ອນຕຽງນີ້ກະເບາະນອນອ້າຍເທວພີ່ນ້ອງ ເບາະຂີ້ໝ້ຽງເພິ່ນ. ສັງກະສີ 10 ແຜ່ນ ຊື້ມາວານນີ້ ໄລ່ວ່າພໍດີເລີຍ. ຢູ່ເພິ່ນມາມຸງ ເພິ່ນຍັງບໍ່ພໍຢູ່ພີ່ນ້ອງ ວ່າບັດແລ້ວຈັ່ງຊິຊື້ມາຕື່ມໃສ່ໂຕນີ້. ທາງກອງພື້ນນີ້ກະຊິຫາກະສອບຂາດ ຫຼືວ່າຜ້າຕັງຂາດ ເອົາມາປົກເອົາກະໄດ້ໂຕນີ້ນະພີ່ນ້ອງ. ພື້ນນຳບໍ່ຍາກ ປົກກວມໄວ້ເລີຍ. ບັດເຮົາຢາກດັງ ເຮົາກະເປີດເອົາທາງນີ້ກະໄດ້. ຕັ້ງໃໝ່ລະພີ່ນ້ອງເອີຍ ເຮັດໃໝ່. ແຕ່ກີ້ນະມັນຢູ່ຫວ່າງນີ້ ແຖວນີ້ພີ່ນ້ອງ ກະເລີຍຈັດໃໝ່ ຕັ້ງເປັນມຸມນີ້ພີ່ນ້ອງ. ມັນຈັ່ງກວ້າງຫວ່າງນີ້ອອກ. ເຮົາຢາກນັ່ງ ຫຼືວ່າເຮັດຢູ່ເຮັດກິນ ຫຼືເອົາຕຽງເຂົ້າມາທາງນີ້ກະໄດ້. ຍັງຄິດ ຍັງມື້ອື່ນພຸ້ນແຫຼະພີ່ນ້ອງ ຊິຫຍັບຕຽງມາໄວ້ຂ້າງນີ້ ຫຼືວ່າຊິດັງໄຟໃນນີ້ ແລ້ວຕຽງໄວ້ຂ້າງນີ້ບໍ່ ກະຍັງເບິ່ງກ່ອນ ມື້ອື່ນພຸ້ນແຫຼະພີ່ນ້ອງ. ຖ້າພໍ່ອ້າຍເທວມາຍໍຊ່ອຍກ່ອນ ເພາະວ່າເພິ່ນໄປວຽກຄາບແລງນີ້ພີ່ນ້ອງ ພໍ່ອ້າຍເທວ. ກະຖືວ່າຕໍ່ໃສ່ກັບຫຍ້າເລີຍພີ່ນ້ອງເອີຍ. ໃຫ້ຫຍ້າຕໍ່ໃສ່ເລີຍ ເພາະວ່າຫຍ້ານັ້ນມັນເບິດພີ່ນ້ອງ ມັນເບິດແລ້ວ ກັບມັນບໍ່ທັນເບິດດອກ ແຕ່ວ່າມັນຢູ່ໃນອີ່ຫຼີພີ່ນ້ອງ ມັນໄກ. ສະແລັມນ້ອຍກະເຂົ້າໄປເອົາ ແລ້ວກະຕ້ອງໄດ້ແບກອອກມາໄກເຕີບພີ່ນ້ອງ. ກະເລີຍວ່າຢຸດສາກ່ອນ ກະເລີຍວ່າຢຸດ ແລ້ວກະມີແຕ່ເອົາສັງກະສີຕໍ່ໃສ່ເລີຍ ເພາະວ່າທາງເຮົາດັງໄຟພີ່ນ້ອງ ມັນຈັ່ງບໍ່ໃກ້ຟືນໃກ້ໄຟປານໃດ. ມຸງຫຍ້ານີ້ໄວ້ນັ່ງຍາມກາງເວັນ ພໍອາຍຮ້ອນ ມັນບໍ່ລົງມາຖືກປານໃດຫັ້ນນະພີ່ນ້ອງ. ມື້ນີ້ກະໄພຫຍ້າໃສ່ພໍດີເຕັມມຸມ ໂຕທີ່ມັນຍັງຕອນນະ ຍັງນ້ອຍໆໜຶ່ງ ເຈນັ້ນນ້ອຍດຽວ. ແຖວນີ້ກະຈັກໜ້ອຍແປງຄືນອີກ ນີ້ເຈກົກໄມ້ນີ້ຍັງບໍ່ຢາກແໜ້ນປານໃດ. ຖ່າຍໃຫ້ເບິ່ງບັນຍາກາດຍາມແລງພີ່ນ້ອງ ມຸງແລ້ວແຫຼະພີ່ນ້ອງເອີຍ ກະຖືວ່າພໍໄດ້ຢູ່ໄດ້ເຊົາພີ່ນ້ອງເອີຍ ເຮັດເອົາເອງ. ກອງພື້ນນີ້ກະຍັງບໍ່ທັນເອົາຂຶ້ນເບິດພີ່ນ້ອງນີ້ ເອົາຂຶ້ນເບິດນີ້ພໍດີລົ້ນຂຶ້ນເຕັມພຸ້ນແຫຼະພີ່ນ້ອງ. ກະຊິກຸ້ມຢູ່ຍາມຝົນນີ້ ເດືອນ 6 ເດືອນ 7 ນີ້ແຫຼະພີ່ນ້ອງ ເບິດຝົນພຸ້ນແຫຼະພີ່ນ້ອງເອີຍ. ເຫັນວ່າຊ່ຳນີ້ມັນແໜ້ນພີ່ນ້ອງ ສະແລັມນ້ອຍດັງນຳຢູ່ໄດ໋ ຄູ່ມື້ນີ້ກະດັງຕັ້ງແຕ່ຖ່ານເບິດ. ຊ່ວງໜຶ່ງນະ ຈູດຖ່ານ ເຜົາຖ່ານເອງກະໄດ້ເທື່ອລະສາມສອບ ດັງຖ່ານຊຸມນັ້ນເບິດ ກະມີແຕ່ດັງຟືນມານີ້ກະ ດັງຟືນມານີ້ກະປະມານ 2 ເດືອນເລີຍ ມັນກະຍັງຫຼາຍຢູ່ພີ່ນ້ອງເອີຍ. ຊິກຸ້ມຢູ່ຍາມຝົນນະ ດັງຟືນກະໄດ້. ຍາມຝົນນີ້ພັດຕົ້ມໜໍ່ໄມ້ເດ້ພີ່ນ້ອງ ຕົ້ມໜໍ່ໄມ້ເສີມ ກິນກັບແຈ່ວໜໍ່ໄມ້ອອກໃໝ່ເດ້. ພັດຊິຖາງໃສ່ຟືນນີ້ແຫຼະພີ່ນ້ອງເອີຍ. ຫຍ້າບ່ອນໄພກະຍັງຢູ່ສອງລູກ ອັນນີ້ພີ່ນ້ອງກະຊິໄພ ຕື່ມມື້ໜ້າກ່ອນ. ມື້ນີ້ກໍໄພແຫຼະ ແຕ່ວ່າຄັນມັນເບິດ ກ້ານມັນເບິດ ບໍ່ໄດ້ເລົາ ກໍເລີຍວ່າມື້ໜ້າກໍຊິໄພ ແລ້ວກໍໄປມຸງຕໍ່ໃສ່ກັນໃຫ້ມັນໜາໆ ຫວ່າງທີ່ກັບສັງກະສີຫັ້ນແຫຼະ. ມັນກໍຊິບໍ່ລົງໄປຄ້າງຢູ່ໃນສັງກະສີ ມັນຊິບໍ່ເກີດໝ້ຽງດອກພີ່ນ້ອງ ມັນກໍບໍ່ໄດ້ຫຼຸດງ່າຍປານນັ້ນດອກພີ່ນ້ອງ. ແຕ່ວ່າໃບໝາກເຟືອງນີ້ກໍຊິຫຼົ່ນປົກກະຕິຂອງເພິ່ນຫັ້ນແຫຼະພີ່ນ້ອງ. ໂອ້ ກອງພື້ນກໍບໍ່ທັນແລ້ວ ເຮືອນຄົວສະແລມນ້ອຍພີ່ນ້ອງ. ໄຕ່ໄຟໃຫ້ມັນແຈ້ງແດ່ຈັກໜ້ອຍພີ່ນ້ອງ ມັນຢາກມືດເລີຍ. ສະບາຍດີອ້າຍເທວເດີ. ສະບາຍດີ. ເທວຢູ່ເຮືອນກັບແມ່ມື້ນີ້ ແມ່ກະເຫື່ອໄຫຼໄຄຍ້ອຍຍ້າຍກອງພື້ນພີ່ນ້ອງເອີຍ ຊ່ຳເອົາອອກມາກອງໄວ້ຢູ່ນອກພີ້ນະ ບັກໃຫຍ່ໆ ເພື່ອຊິແລ້ວ. ໃຄແຕ່ພໍ່ອ້າຍເທວເພິ່ນຍໍຕຽງເຂົ້າໄປໃຫ້ ຍໍນຳກັນນີ້ແຫຼະພີ່ນ້ອງ. ແຕ່ກີ້ຕັ້ງໄວ້ຢູ່ໃນນອກນີ້ ບັດນີ້ມື້ນີ້ມຸງແລ້ວ ແລ້ວກໍເລີຍເອົາເຂົ້າໄປໄວ້ຫັ້ນ ຢ້ານຝົນຕົກຫ້ຳຕຽງ. ຕຽງກໍພໍດີໄດ້ສາມໜ່ວຍແລ້ວພີ່ນ້ອງ ບັດນີ້ກໍບໍ່ອຶດບໍ່ນັ່ງແລ້ວພີ່ນ້ອງ ບັດນີ້ຢູ່ທາງນັ່ງ ຢູ່ທາງສວນຜັກກໍໄດ້ ກົກໝາກບວບທາງນີ້ພີ່ນ້ອງ ມັນກຳລັງຂຶ້ນ ບໍ່ທັນມີເວລາໃສ່ຝຸ່ນ ກົກໝາກບວບ ກົກໝາກສະໄຫຼແຖວນີ້ ພໍໄດ້ເກັບໃສ່ແກງຢູ່. ຜັກອັນນີ້ກາດ ຜັກກາດນ້ອຍ ພໍ່ອ້າຍເທວເພິ່ນລົກກິນຢູ່ຊ່ວງສະແລມນ້ອຍເມືອບ້ານນະ. ກົກຜັກທາງໃນກໍບໍ່ທັນໄດ້ຫົດເດ້ພີ່ນ້ອງ ຍັງມົວເມົານຳພື້ນ. ກໍໜໍ່ໄມ້ກໍຊິດົກໆໃນຊ່ວງນີ້ ເພາະວ່າບໍ່ໄດ້ຖາງ ຈະເອົາໄວ້ເຮັດໃຫ້ມັນເກີດໜໍ່ ມັນກຳລັງປົ່ງໜໍ່ຂຶ້ນມາໜໍ່ໜຶ່ງພີ່ນ້ອງ. ຊ່ວງໜຶ່ງກິນແໜງມັນກໍເລີຍຖາງໃຫ້ແໜງມັນປົ່ງ. ອັນນີ້ກໍອ່າງນ້ຳພີ່ນ້ອງ ແທ້ງນ້ຳໃໝ່ ແມ່ບຸນທະວີເພິ່ນຊື້ໃຫ້ຄືກັນພີ່ນ້ອງເອີຍ. ມາແຕ່ບ້ານນີ້ມີແຕ່ແນວໄດ້ພີ່ນ້ອງ ມີແຕ່ແນວໄດ້ພີ່ນ້ອງ. ຊ່ວງນີ້ກໍເຮັດວຽກຢູ່ເຮືອນ ແຕ່ວ່າຕັ້ງໄວ້ນີ້ສາກ່ອນ ໄວ້ໃຊ້ສາກ່ອນ ເພາະແຕ່ເກົ່າສະແລມນ້ອຍໃຊ້ແຕ່ໃສ່ຖັງນ້ອຍນີ້ໄດ໋ພີ່ນ້ອງ. ຖັງນ້ອຍນີ້ກໍພໍ່ແມ່ເອົາໃຫ້ມາແຕ່ບ້ານ ເພິ່ນປັນໃຫ້ຕັ້ງແຕ່ມາຢູ່ໃໝ່ທຳອິດພີ້ພີ່ນ້ອງ ກໍຍັງໄດ້ໃຊ້ຢູ່. ກະບາງໜ່ວຍກະແຕກໄປນຳແດ່ຫັ້ນແຫຼະພີ່ນ້ອງ ກະເອົາໄປໃສ່ຖັງຂີ້ເຫຍື້ອ ໂຕມັນແຕກໃສ່ແນວອື່ນຫັ້ນແຫຼະພີ່ນ້ອງ ໃສ່ຮຳເກືອໄກ່ ໂຕມັນຍັງກະເອົາໄວ້ໃຊ້ພີ່ນ້ອງເອີຍ. ອັນນີ້ກະເພິ່ນຊື້ໃຫ້ ເຮົາບໍ່ ຖາມວ່າສະແລມນ້ອຍບໍ່ມີຫັ້ນນະ ກະເວົ້າຕາມຄວາມຈິງກະບໍ່ມີອີ່ຫຼີຫັ້ນແຫຼະພີ່ນ້ອງ ກະໃຊ້ຖັງອັນນີ້ ກະຄືເຫັນຖ່າຍຄລິບແຕ່ລະເທື່ອກະມີແຕ່ເຫັນແຕ່ຖັງອັນນີ້ ແຕ່ວ່າເພິ່ນຊື້ໃຫ້ແລ້ວກະຍັງຊິເຮັດຂຶ້ນສູງໆຢູ່ພີ່ນ້ອງ ເອົາໄວ້ບັດແລ້ວພຸ້ນແຫຼະ ແຕ່ວ່າບໍ່ໄດ້ແມ່ນຕອນນີ້ດອກພີ່ນ້ອງ. ອັນເວົ້າພື້ນອະນາຄົດວ່າ ອະນາຄົດທາງໜ້າວ່າ ບັດແລ້ວພຸ້ນແຫຼະພີ່ນ້ອງ ບັດພ້ອມຫັ້ນນະ ກຳລັງຊັບເຮົາພ້ອມ ເຮົາຈັ່ງເຮັດພີ່ນ້ອງ ແຕ່ບໍ່ໄດ້ພ້າວດອກພີ່ນ້ອງເອີຍ ເອົາໄວ້ຫັ້ນກໍໄດ້ ເພາະມັນໃຊ້ນ້ຳໄດ້ຢູ່ ໃສ່ເຕັມຫັ້ນກໍສອງມື້ແຫຼະ ກໍຍັງບໍ່ທັນບົກຢູ່ພີ່ນ້ອງເອີຍ. ແທ້ງນ້ຳມັນໃຫຍ່ ເຮັດຂຶ້ນສູງໆຈັກ 3 ແມັດ 4 ແມັດນີ້ພີ່ນ້ອງ. ບັດແລ້ວພຸ້ນແຫຼະຈັ່ງຊິຫາມຸມຕັ້ງ ຄັນເຮັດກໍເຮັດເອົາເອງຫັ້ນແຫຼະພີ່ນ້ອງ ຫາໝູ່ຫາຄູ່ມາເຮັດຊ່ອຍ ຫານ້ອງມາເຮັດຊ່ອຍພີ່ນ້ອງ. ແຕ່ວ່າຊ່ວງນີ້ຍັງຢູ່ພີ່ນ້ອງເອີຍ ຍັງມີວຽກຫຼາຍຢ່າງຢູ່ ກໍເລີຍເຮັດໂຕນີ້ແລ້ວແຫຼະພີ່ນ້ອງ. ໄມ້ສັງໄພນີ້ລຳບັກໃຫຍ່ ໄປຊື້ນຳເພິ່ນພີ່ນ້ອງ ຊື້ລຳລະ 20 ພັນພີ່ນ້ອງເອີຍ. ໃຫຍ່ເລີຍ ຊິເຮັດເສົານີ້ ລຳບັກໃຫຍ່ ໃນກ້ອງຄືບໍ່ໃຫຍ່ ຕົວຈິງນະ ປ້າ ພີ່ນ້ອງ ລຳບັກໃຫຍ່ແບກຈົນບໍ່ຢາກໄດ້. ບັນຍາກາດຍາມແລງພີ່ນ້ອງເອີຍ ວ່າຊິເຮັດວຽກ ຕອນຖ່າຍນະບໍ່ໄດ້ເຮັດແລ້ວພີ່ນ້ອງເອີຍ ມັນບໍ່ໄດ້ມີຂາຕັ້ງກ້ອງມື້ນີ້ ມື້ໜ້າພຸ້ນແຫຼະພີ່ນ້ອງ ມື້ອື່ນຊະ ຫັນໄປຫັ້ນໄປນີ້ກະຖ່າຍໃຫ້ພີ່ນ້ອງເບິ່ງ. ໄປເກັບດັກແດ້ກະນ້ອງຊາຍເພິ່ນຈັບກ້ອງໃຫ້ມື້ເຊົ້ານີ້ກໍໄດ້ ກໍຊິບໍ່ໄດ້ມີນັ້ນພີ່ນ້ອງ ເມືອບ້ານແລ້ວກະຂາຕັ້ງກ້ອງສະແລມນ້ອຍ ມັນແຕ່ເຫິງແລ້ວ ຕັ້ງແຕ່ເຮັດຢູທູບທຳອິດຈັກເທົ່າໃດປີ 2 ປີ 3 ປີນີ້ ຕັ້ງແຕ່ເລີ່ມເຮັດກະເປັນປີຈັ່ງຜ່ານເນາະ ກໍເລີຍວ່າອັນນີ້ກະໃຊ້ມານັ້ນ 2 ປີແລ້ວ ກະເປັນຂອງລຸງສະແລມນ້ອຍເພິ່ນຊື້ໄວ້ໃນເຮືອນແຫຼະ ລາວບໍ່ໄດ້ສູ່ໃຊ້ ກໍເລີຍເອົາມາໃຊ້ແຕ່ກີ້ ຂອງພໍ່ອ້າຍເທວ ຈັກລາວຊື້ມາເຮັດຫຍັງແຫຼະ ກໍເລີຍເອົາລົງມາແຕ່ບ້ານພຸ້ນມາໃຊ້ພີ່ນ້ອງ ມັນຫັກບາດນີ້ ກັບມັນໃຫຍ່ແດ່ພີ່ນ້ອງ ມັນໜັກອີ່ຫຼີ ນ້ອງໄພເຫັນນ້ອງໄພກະທ້ວງ ມັນໜັກ ຈຸເພິ່ນເລີຍວ່າມີຢູ່ ຢູ່ເຮືອນເຮົານະ ມັນມີຢູ່ໂຕເກົ່າມັນນະ ສ່ຳກັນກັບຂອງເຮົານີ້ ບໍ່ໄດ້ໜັກ ນ້ອງໄພວ່າ ຫຼືຂອງບ່າວພາມີນີ້ແຫຼະພີ່ນ້ອງ ມັນຫັກແລ້ວມັນບໍ່ມີອັນຈັບໂທລະສັບ ອັນໜີບໂທລະສັບຫັ້ນນະພີ່ນ້ອງ. ສາວລຳນ້ອຍກໍເລີຍວ່າ ໂອ້ຍ ກະເທີນແຫຼະ ມັນໜັກແລ້ວບໍ່ຖືເມືອດອກ ເອົາໄວ້ຢູ່ບ້ານເພິ່ນແຫຼະ ບັດເມືອບ້ານຈັ່ງໄດ້ເອົາໄວ້ໃຊ້ຢູ່ບ້ານ ເອົາໄວ້ຢູ່ເຮືອນແມ່ ສາວເລັບນ້ອຍຢູ່ບ້ານ ເຮືອນພໍ່ຢູ່ບ້ານເພິ່ນແຫຼະ. ແລ້ວບັດນີ້ກໍເລີຍວ່າຊິມາເອົານຳນ້ອງໃພ້ ແຕ່ວ່າຍັງບໍ່ທັນໄປເອົາພີ່ນ້ອງເອີຍ ຂາຕັ້ງກ້ອງນະ ກໍຍັງຢູ່ເຮືອນຈຸເພິ່ນຫັ້ນແຫຼະ ຊິເອົານຳຈຸເພິ່ນມາໃຊ້ ອາດຊິເປັນຂອງບ່າວພາມີ ຫຼືຂອງນ້ອງລາຕີນີ້ແຫຼະ ມັນບໍ່ມີຫົວຈັບມັນຫັ້ນນະພີ່ນ້ອງ. ແຕ່ກໍຊິຫາເບິ່ງມາໃສ່ ຫາໂຕອື່ນມາໃສ່ເອົາຫັ້ນນະພີ່ນ້ອງ ກໍເລີຍວ່າຍັງບໍ່ທັນໄດ້ມີແນວຕັ້ງ ຫາແນວຕັ້ງໃສ່ກ່ອນ. ພີ່ນ້ອງ ຊິໃຫ້ອ້າຍທິວຈັບກ້ອງໃຫ້ ຢ່າເຮັດແຮງເດີ ຈັບຄ່ອຍໆເດີ. ນີ້ແຫຼະພີ່ນ້ອງ ໂດຍພີ່ນ້ອງ ຍັງໃສ່ຊຸດໂຕເກົ່າຢູ່ພີ່ນ້ອງ ມາຍຸ້ມມາຍ້ວຍສາວເລັບນ້ອຍນະພີ່ນ້ອງເອີຍ. ຊິມາກອງຟືນໃຫ້ພີ່ນ້ອງເບິ່ງກ່ອນບັດນີ້ ເພາະວ່າອັນຕັ້ງໃສ່ກະຕ່າໄວ້ ຊິເກັບໃສ່ຈົນເບິດນີ້ແຫຼະພີ່ນ້ອງເອີຍ. ເພາະວ່າອັນກອງທຳອິດມັນຊິຍາວກວ່ານີ້ ແຕ່ພີ່ນ້ອງ ສາວເລັບນ້ອຍເຮັດມາຈົນຮອດພີ້ຈົນອອກພຸ້ນເນາະ ແຕ່ໂຕນີ້ມັນຊິລວງມັນສັ້ນກວ່າ ມັນກໍເລີຍຊິໄດ້ຂຶ້ນສູງຂຶ້ນ ຊິສູງຂຶ້ນ. ຖ້າເຮົາໃສ່ແຈບໆແດ່ພີ່ນ້ອງ ເຮົາຍັດໃສ່ແຖວບ່ອນມັນແປ້ວອີກ. ດັງຄູ່ມື້ຢູ່ພີ່ນ້ອງ ກາງຄືນນີ້ກໍໄດ້ ດີກວ່າບໍ່ໄປເກັບ ກຸ້ມປີໜຶ່ງ ຍັງບໍ່ທັນຮອດໜຶ້ງເຂົ້າແລງຢູ່ພີ່ນ້ອງ ກັບລູກຊາຍ ແຕ່ອ້າຍທ່ຽວເພິ່ນກິນແລ້ວພີ່ນ້ອງ ກິນເຂົ້າເຢັນ ອຸ່ນທ້ອງເລີຍ. ເຂົ້າເຢັນກັບປາກະປ໋ອງອ່ອນຢູ່ ເຈົ້າກິນປາກະປ໋ອງບໍ່? ຢາກດັງກໍຈັບເອົາໂລດນີ້ ດັງໃກ້ໆນີ້ກໍໄດ້ນີ້ ຊິດັງບ່ອນໃກ້ໆນີ້ ໃຫ້ແຕ່ເຮັດພື້ນມັນສູງຢູ່ພີ່ນ້ອງນີ້ ລອດເຂົ້າກໍໄດ້. ຍາມຝົນຕົກກັນມັນລອດຕາລ່າງ ແລ້ວປວກກໍບໍ່ຂຶ້ນ ເຮົາໄປຮັກສາງ່າຍພ້ອມ. ຖ້າມັນແງບລົງລຸ່ມເລີຍ ມັນຕ່ຳໂພດເລີຍ ໃສ່ແນວກັນປວກກໍຍາກ. ອັນນີ້ນະຮະ ຜ້າເສດ ຫຼືເອົານ້ຳມັນມາມັດໃສ່ກໍໄດ້. ຫຼາຍທ່ານເພິ່ນກໍບອກມາວ່າເອົາເກືອໃສ່ ຫຼືວ່າຂີ້ເຖົ້າໃສ່ກໍໄດ້ພີ່ນ້ອງເອີຍ. ຄັນເຮົາບໍ່ມີແບບ ບໍ່ໄດ້ຊື້ຢາກັນປວກທີ່ເຂົາເຮັດຂາຍນະພີ່ນ້ອງ ເຮົາໃຊ້ອັນສິ່ງຂອງທີ່ເຮົາມີໃນເຮືອນ ເຮົາໃສ່ກໍໄດ້. ຄາຢູ່ເຮືອນຊ່ວງນີ້ພີ່ນ້ອງ ເຮັດວຽກ ເມື່ອວານນີ້ມິດເບິດມື້ ຄາເຮັດຕູບ ແຕ່ກໍບໍ່ໄດ້ຖ່າຍຄລິບຊ້ຳວ່າອັນ ເຮັດຕູບຈົນຄ່ຳ ໄປຕັດໄມ້ມາແລ້ວກໍດຽວມາຕັດເຮັດຕູບ ເພື່ອຄ້ຳເສົາໂຕນັ້ນໃໝ່ອີກ ມັນຕ່ຳເດ້ເທື່ອກ່ອນ ຕ່ຳຫຼາຍກະ ມັນຕ່ຳຫຼາຍ ເຮົາມຸງຫຍ້າມັນບໍ່ທົນພີ່ນ້ອງ ເພາະວ່ານ້ຳມັນຫົ່ງແລ້ວມັນຊິເປື່ອຍໄວຫຍ້າ ເລີຍຄ້ຳຂຶ້ນມັນສູງບັດນີ້ ສູງຄັກບັດນີ້ ເອິ້ງເຕິ້ງຂຶ້ນບາດນີ້. ເພື່ອມ້າງພີ່ນ້ອງເອີຍ ເບິດມື້ມັນກໍໄດ້ ມາແຕ່ເກັບດັກແດ້ ແລ້ວກໍລຸຍເລີຍ ກິນເຂົ້າແລ້ວກໍບໍ່ໄດ້ພັກເລີຍຕອນທ່ຽງກະ ຍັງເສືອບບໍ່ແລ້ວຊ່ຳນີ້ກະ ມື້ອື່ນພຸ້ນແຫຼະ ຊິໄດ້ເຮັດແຕ່ເຊົ້າເອົາ. ກອງໄວ້ເປັນລະບຽບແດ່ ມັນກະເອົາໄປດັງກະສະບາຍ ກໍບໍ່ຮົກພີ່ນ້ອງ. ກອງຊະຊາຍໄວ້ມັນກະຮົກແຫຼະ ມັນກໍເປັນຕາຢູ່ ບ່ອນເຮົາຢູ່ ເຮົາເຮັດໄວ້ກະສະດວກເຮົາເອງພີ່ນ້ອງເອີຍ. ໂດຍ ຄ່ຳແລ້ວພີ່ນ້ອງ ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ມາຖ່າຍພີ່ນ້ອງເບິ່ງຕອນຄ່ຳ ອ້າຍທ່ຽວກໍນອນ ນອນເສີຍຢູ່ຕຽງພຸ້ນ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ເບິດທຸກທ່ານທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິຂໍຕົວລາພີ່ນ້ອງໄປກ່ອນແລ້ວພີ່ນ້ອງ. ສະບາຍດີເດີພີ່ນ້ອງເດີ.